ໄດ້ອີກແລ້ວ ໝານ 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 ໝານ. ນີ້ເນາະ ປາຫຼາຍແທ້ນີ້. ໝານອີກແລ້ວ. ຫ້ວຍນ້ຳລຳເຊຄືເກົ່າເນາະ. ມື້ນີ້ກໍຫາຢູ່ຫາກິນ ຫາກິນແບບທຳມະຊາດເນາະພີ່ນ້ອງ. ກະຊິໜາວໆແດ່ ນ້ຳກະໂຄດເຢັນພີ່ນ້ອງເອີຍ. ບ່າວບຸນພົງກຳລັງຊິດຳປາ. ບໍ່ ຈະບໍ່ກ້າລົງນ້ຳແລ້ວບັດນີ້. ອັນນັ້ນຕົວນົກເອົາມາ. ເຮັດດີໆນະ. ມີແຕ່ຜູ້ບ່າວໄວລຸ້ນ. ວິດ. ປາຫຼາຍປາ ບໍ່ຄືຢູ່ບ້ານເຮົາເລີຍ ປາຫຼາຍປາ. ນີ້ໄດ້ແລ້ວ. ໄດ້ ສອງໂຕແລ້ວລະ ນີ້ ໝານ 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 ໄດ້ແລ້ວ ໄດ້ແລ້ວໂຕໜຶ່ງ. ເນາະ ໄດ້ອີກແລ້ວ. ມີປາໃຫຍ່ກໍມີ ປານ້ອຍກໍມີ. ເຮີ້ຍ ນີ້ ໂອ້ ໃຫຍ່ ນີ້ ໃຫຍ່ຂະໜາດ. ແຊບໆ. ເອີ ໄດ້ອີກສາມໂຕ. ກແລ້ວ. ເກັ່ງຫຼາຍ ເກັ່ງຫຼາຍ. ໄດ້ອີກແລ້ວ. ນີ້ ໂອ້ຍ ຫຼາຍອີ່ຫຼີ. ໃສ່ຢູ່ນີ້. ໄດ້ອີກ ນີ້ ລາວໄດ້ສີ່ຫ້າໂຕແລ້ວລະ. ຄົນເສື້ອສີຂຽວ ເສື້ອສີຟ້າ. ເອົາ ຫຼຸດກັນຕໍ່ໄປ. ຈັບໄດ້ແລ້ວ ມືສັ່ນ. ໄດ້ໂຕບັກນ້ອຍໆ. ນີ້ໄດ້ແລ້ວ ແຕ່ເມື່ອກີ້. ມາແລ້ວພີ່ນ້ອງ. ໂອ້ຍ ປາຫຼາຍເຮີ້ຍ. ໄດ້ປະ? ຫຼັງຈາກທີ່ດຳນ້ຳແລ້ວ ເຮົາກະຜິງໄຟກ່ອນ ໜາວ. ພຸ້ນ ທາງນັ້ນກະໄປເກັບຜັກກູດແລ້ວ. ສາຍນ້ຳ. ນ້ຳໜ້ອຍປາຫຼາຍເນາະ. ແຕ່ບ້ານເຮົາບໍ່ມີແລ້ວປາແບບນີ້ ຄັນນ້ຳເຊໄດ້ຢູ່ ນ້ຳແບບນີ້ບໍ່ມີ. ລະວັງຕົກເດີ. ໄອ້ຕະກ້ວຍບໍ່ຄືເດ້. ວ້າ ໄຟກະຄັກລຸກ. ຍາມກະນີ້. ທາງນັ້ນກະກຳລັງເລີ່ມເຮັດກິນແລ້ວພີ່ນ້ອງ ເພາະວ່າມາແຕ່ເຊົ້ານີ້. ຜັກກູດກະງາມໆ. ໂອ້ຍ ໜາວນີ້ ຈັບກ້ອງຈົນສັ່ນ. ເອົາ ສະບາຍດີເດີ ສະບາຍດີຕອນທ່ຽງໆ ພີ່ນ້ອງເອີຍ. ຫຼັງຈາກທີ່ເຮົາດຳນ້ຳແລ້ວ ເຮົາກະຄິງໄຟ ຄິງໄຟເຮັດກິນ ກິນເຂົ້າ ຈັ່ງນັ້ນກະລຸຍຕໍ່ພີ່ນ້ອງ. ກິນເຂົ້າຢູ່ເທິງ. ບັນຍາກາດມາກັບໄວລຸ້ນ ໄວລຸ້ນບ້ານຫ້ວຍນາ. ວ້າ. ໂອ້ ບໍ່ໜາວເຊີຍເນາະ ລາວຍັງດຳປາບໍ່? ເພັງ ມີຫຍັງກໍຊື່ລາວ ເພັງ ເພັງບໍ່? ຍອມຮັບວ່າປາຫຼາຍແຖວນີ້ ແຖວບ້ານເຮົາ ໂອ້ ຫາຍາກແລ້ວແບບນີ້. ບໍ່ໜາວບໍ່? ສະບາຍດີເດີອ້າຍ ໄວລຸ້ນເນາະ ໄວລຸ້ນທາງຫຼວງພະບາງເພິ່ນ. ປາຫຼາຍຢູ່ເຫັນ ແຕ່ວ່າເຮົາຍິງມັນບໍ່ໄດ້ ເນາະ ຍິງກາງຄືນເນາະ. ແມ່ນ ຄັນວ່າກາງຄືນໄດ້ຢູ່ ກາງຄືນ. ໂຕຍາມຊຽມມີສອງແຍກເບືອນນະ ສະເໝີ ຕ້ອງມັນມີສະຫຼຸບຕະຫຼາດເວັດເດ້. ຄັນວ່າກາງຄືນນີ້ຂ້ອຍຈັບກໍໄດ້ປານີ້ ຈັບກໍໄດ້ ແຕ່ເຮົາຈະ ໂອ້ໂຫ ພີ່ນ້ອງ ປາໃຫຍ່ເລີຍ. ໂອ້ຍ ງາມໆນີ້ ງາມຫຼາຍໆ ບໍ່ງາມວິວນະ. ຄ່ອຍເມືອກັບວັນທີ 2 ພຸ້ນ ວັນທີ 2 ແລ້ວມື້ອື່ນເຮົາລົງໄປໜອງຂຽວລະ ມື້ສະໝຸຍເຮົາໄປ ສະໝຸຍ ກຳລັງເປັນເລື່ອງແລ້ວ ເວລາລະຕົ້ມຊ້ຳຕົ້ມສຸດນີ້ ເອີຍ ຮັບອະລ່ອຍນີ້. ມັນຍັງມື້ສະໝຸຍ ມື້ຮືໃຊ່ບໍ່? ປະເນີປະຣາ ປະເນີປະຣາ ຂ້າເຈົ້າປະເນີປະຣາ. ເອົາ ຫຼັງຈາກທີ່ເຮົາຄິງໄຟຮຽບຮ້ອຍແລ້ວ ເຮົາກໍຊິເລີ່ມຕໍ່ພີ່ນ້ອງ ດຳປາຄືເກົ່າ. ໂອ້ ນີ້ກໍໝານໂລດແຫຼະ ໂດຍ ໂອ້ ໄດ້ແລ້ວພີ່ນ້ອງເອີຍ ໄດ້ສອງໂຕແລ້ວ. ອໍ ເຕັມນີ້ກໍພໍແຮງ. ນ້ຳກໍໂຄດເຢັນມາເລີຍ. ທຳມະຊາດອຸດົມສົມບູນ ເຂດພູດອຍ. ຫຼວງພະບາງພີ່ນ້ອງ. ການຫາຢູ່ຫາກິນກະອຸດົມສົມບູນ. ໂອ້ ອາດຊິສັ່ນໜ້ອຍໜຶ່ງເດີພີ່ນ້ອງເນາະ ເພາະວ່າບ່າວບຸນຄົງໜາວ. ເບິ່ງ ລໍລຸ້ນເພິ່ນວ່າຊິໄດ້ອີກບໍ່ ກະປາກະອາດຊິຫຼາຍພີ່ນ້ອງ ແຕ່ວ່າມັນຄືວ່າແຫຼະ ຫາກາງເວັນມັນບໍ່ຄືກາງຄືນ ແຕ່ຫາກາງຄືນນີ້ ໂອ້ ໄດ້ ບ່າວບຸນຄົງຍອມຮັບວ່າ ຈັບກະໄດ້ ຈັບເອົາກະໄດ້ປາ. ອັນນີ້ເຮົາດຳກາງເວັນ ມັນກະ ມັນເຫັນເຮົາກະ ມັນກະລັກ. ແຕ່ວ່າເພິ່ນກະເຄີຍຫາກິນແບບນີ້ ໄປກາງເວັນ ກາງເວັນກະໄດ້ ເພາະວ່າປາມັນຫຼາຍ. ຢູ່ບ້ານບ່າວບຸນຄົງແບບນີ້ກະບໍ່ໄດ້ແລ້ວ ຂະໜາດຫາກາງຄືນກະຍັງບໍ່ໄດ້ປານໃດ. ໂອ້ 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 ເຮົາເຫັນປາແລ້ວພີ່ນ້ອງ ໂອ້ ໂອ້ ຫຼາຍປາເລີຍ ໂອ້ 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 ໂອ້. ໂອ້ ແນວຍິງເພິ່ນກະເປັນຕາຢ້ານອີ່ຫຼີ ເພາະວ່າມັນບໍ່ໄດ້ບັງຫຍັງເລີຍ ລົດນີ້ກະໄປໂລດລະ ຈຶ້ງໂລດ. ໂອ້ ລົດແບບນີ້ ຫຼຸດອີກແລ້ວພີ່ນ້ອງເອີຍ. ບຶດ ບຶດ ບຶດ. ໂອ້ຍ ໄດ້ອີກແລ້ວ ນີ້ ມານໆໆໆ ແບບນີ້ກໍຢາກໄປຫາກິນຢູ່ ແບບນີ້ ນີ້ ນີ້. ເບິ່ງ ໄປຫາຢູ່ພຸ້ນອີກແລ້ວ. ນັກດຳນ້ຳກະສາມຄົນນະພີ່ນ້ອງ. ບ່າວບຸນຄົງກໍແຄ່ແບບຕົວສຳລອງເພິ່ນ ຖ້າເພິ່ນໜາວກະມີແຕ່ວ່າບ່າວບຸນຄົງອີກຊິລົງ. ໂອ້ໂຫ ໂອ້ໂຫ ລາວເຫັນອີກແລ້ວພີ່ນ້ອງ. ໂອ້ ໄດ້ອີກແລ້ວ. ໂອ້ ມານໆໆ ນີ້ ນີ້ ໄດ້ແລ້ວ ໄດ້ແລ້ວ. ນີ້ ນີ້ພີ່ນ້ອງ. ໂອ້ ໄປແລ້ວພີ່ນ້ອງເອີຍ. ພຸ້ນ ພຸ້ນ ເຫັນອີກແລ້ວ ເຫັນແລ້ວ ເຫັນອີກແລ້ວພີ່ນ້ອງ. ໂອ້ ວິດ ລົງມາທາງຫຼວງພະບາງ ທາງບ້ານນ້ອງດາວກໍມ່ວນແບບນີ້ພີ່ນ້ອງ ແບບວ່າຫາຢູ່ຫາກິນສຳບາຍ ອຸດົມສົມບູນ ບໍ່ວ່າຫານົກຫາໜູ ຫາປູຫາປາ ບໍ່ອຶດ. ຕ່າງແຕ່ວ່າເຮົາບໍ່ໄດ້ຫາກິນ ເຮົາກໍເລີຍແບບວ່າບໍ່ມີອາຫານເນາະພີ່ນ້ອງ. ນີ້ ເພິ່ນກຳລັງດຳນ້ຳຍິງປາແລ້ວ ຖ່າຍບັນຍາກາດແບບຕອນທ່ຽງໆ. ໂອ້ຍ ໄດ້ອີກແລ້ວພີ່ນ້ອງ. ໂອ້ ນີ້ ວິຖີຊີວິດເນາະ ວິຖີຊີວິດຂອງບ່າວບຸນຄົງ ມັກແບບຫາຢູ່ຫາກິນເນາະພີ່ນ້ອງ ເພາະວ່າຢູ່ບ້ານຂອງບ່າວບຸນຄົງກະແບບນີ້ແຫຼະ. ໄດ້ບໍ່? ໂອ້ຍ ໄດ້ເດີພີ່ນ້ອງ. ໂອ້ຍ ສອງໂຕ ນີ້. ວ້າ ເພິ່ນຍິງ ພຸ້ນ ມາອີກແລ້ວ ມາອີກແລ້ວພີ່ນ້ອງ. ພຸ້ນ ທາງນັ້ນ ບ່າວບຸນຄົງຊິຂະຫຍາຍໃຫ້ເບິ່ງ. ນີ້ ໄດ້ແລ້ວພຸ້ນ. ໂອເຄ ເອົາແລ້ວ ໂອ້ຍ ຜູ້ຕົກແລ້ວ. ໂອ້ຍ ໄປແລ້ວບາດນີ້. ໂອ້ຍ ປາໃຫຍ່ອີ່ຫຼີພີ່ນ້ອງ. ແບບນີ້ກໍເປັນຕາຫາກິນຢູ່ພີ່ນ້ອງ. ປາ ຜັກກູດກໍງາມໆແທ້. ໄດ້ແລ້ວພີ່ນ້ອງເອີຍ ປາບັກແຊບໆນີ້ ປາ ນີ້ ໂອ້ຍ ໂອ້ຍ ໂອ້ຍ. ແບບນີ້ກະເປັນຕາຢາກຫາກິນຢູ່ພີ່ນ້ອງ ເພາະວ່າໄປແລ້ວກະໄດ້ນະພີ່ນ້ອງ. ແບບນີ້ມັນຫຼາຍປາຢູ່ນີ້. ໂອ້ ໂອ້ ມານອີກແລ້ວ. ໂອ້ ຫາກິນຢູ່ບ້ານເຮົາບໍ່ມີດອກແບບນີ້. ນີ້ ປາ ຜັກກູດກະງາມ ງາມ ງາມ. ບັດເມືອຈັກໜ້ອຍຊິເກັບເອົາມາແກງໃສ່ກັບປານີ້ກະ ໂອ້ ແຊບ ແຊບ. ປາ ມານ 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 ຄັກ ຄັກ. ທຳມະຊາດສວຍສົດງົດງາມພີ່ນ້ອງ ອຸດົມສົມບູນໄປດ້ວຍທຳມະຊາດ. ໂອ້ ໄດ້ອີກ. ເກັ່ງ ເກັ່ງ ເກັ່ງ. ທີມງານຫາກິນເດີພີ່ນ້ອງ. ຢ່າວ່າຈັ່ງຊັ້ນຈັ່ງຊີ້ເດີ ພໍ່ແມ່ພີ່ນ້ອງເນາະ ເພາະວ່າຫາກິນແບບທຳມະຊາດຢູ່ບ້ານນອກຄອກນານີ້ແຫຼະພີ່ນ້ອງ. ເພາະວ່າບ່າວບຸນຄົງກະມັກຫາຢູ່ຫາກິນແບບນີ້ແຫຼະ ມັນຖ່າຍໃຫ້ພໍ່ແມ່ພີ່ນ້ອງ FC ໝົດທຸກຄົນ ທີ່ແບບວ່າເຄີຍຜ່ານຈຸດນີ້ເນາະພີ່ນ້ອງ ແບບເຄີຍຜ່ານຢູ່ ຫາຢູ່ຫາກິນແບບນີ້ກະ ມັນຈຶ່ງມ່ວນເນາະພີ່ນ້ອງ ເພາະວ່າທຳມະຊາດອຸດົມສົມບູນ. ບ່າວບຸນຄົງກະຍັງແບບວ່າມັກໄປແບບນີ້ແຫຼະ ຫາຢູ່ຫາກິນແບບນີ້ ມັນກະມ່ວນ ແບບທຳມະຊາດ ຫາກິນປາສົດໆ ຮ້ອນໆ. ໂອ້ ໂອ້ ໄດ້ອີກແລ້ວພີ່ນ້ອງ. ເກັ່ງ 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 ນີ້. ເອົ້າ ກະມີແຕ່ວ່າຊິຫຼົ່ນກັນ. ໂອ້ ບໍ່ຖືກແລ້ວ ຫຼຸດແລ້ວ. ໂອ້ ໄດ້ອີກແລ້ວພີ່ນ້ອງ. ໄດ້ອີກແລ້ວ. ອຸດົມສົມບູນ. ເຂດນີ້ກະຫາຢູ່ຫາກິນງ່າຍ. ໂອ້ ໄດ້ອີກພີ່ນ້ອງ. ໂອ້ ກະໄປຍາມອັນນ່າ ຍາມຮ້ອນບໍ່ໄດ້ບໍ່? ໄປຍາມເດືອນ 5 ກະໄດ້ເນາະ. ອໍ ເສຍດາຍເນາະ. ອັນນີ້ກະຍາມໜາວນີ້ ມັນອາດຊິສັ່ນໆແດ່ກະໂຕ ເພາະວ່ານ້ຳມັນເຢັນ. ນີ້ໄດ້ແລ້ວພີ່ນ້ອງ. ປາ ເກັ່ງ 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 ໂຄດມ່ວນຢູ່ ຫາຢູ່ຫາກິນແບບນີ້ກະ. ໄປແລ້ວ ໄປແລ້ວ ໃກ້ຊິເຕັມແລ້ວ. ມະນາວລະປ່ຽນເດີ ເອົາອີກຊິລົງ. ເອີຍ ດາວ ປາຫຼາຍ ໂອ້ຍ ປາຫຼາຍ ແຕ່ວ່າມັນໜາວແດ່. ຂ້ອຍລົງເມື່ອກີ້ນີ້ກໍ ປາບັກຫຼາຍໆ ຍິງບໍ່ຖືກ ແຕ່ກໍມ່ວນໃດ໋. ນີ້ເຮົາເອົາໂຕນີ້ກໍໄດ້ ໃສ່ຢູ່ອັນນະ ໂຕນີ້ ໂຕດຳໆ ເຮົາໂຄລົນນີ້ ຄືແພັບຄືກັນ. ເປັນແນວໃດໂຕນະ? ເອົາ ກໍສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເນາະ. ມີແຕ່ວ່າລໍລຸ້ນຕອນຄລິບຕໍ່ໄປ ຕອນກິນເຂົ້າກິນນ້ຳເນາະພີ່ນ້ອງ. ເອົາ ສຳລັບນີ້ ຄລິບນີ້ກໍຂໍກາບຄຳວ່າສະບາຍດີເດີພີ່ນ້ອງເນາະ.